ອຶບ ເອົ້າ ອຶບ ດຽວມາຄາຕົວນັ້ນ ໜຶ່ງ ສອງ ສາມ ສີ່ ເອີ ເອົາ ໜຶ່ງ ສອງ ສາມ ອຶບ ໄດ້ຂຶ້ນລະ ໂອ້ ໂອ້ ຂຶ້ນລະ ໂອ້ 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 ໜີກ່ອນ ຢ່າໝາກຈົກຫຼູດ ລະວັງເດີ ລົດຈົກກັນດ້າມຫຼູດໄປ. ອ້າຍ ພີ່ນ້ອງເອີຍ ເປີດພາບມາມັນກໍມືດຄຶ້ງຄຶ້ງຄັ້ງ ພີ່ນ້ອງ ມືດຟ້າມືດຝົນ ປູ້ ມາບັດນີ້ຈອດເທເລີເທເລມັນຍັງເດ້ບັດນີ້ເນາະ. ເອົ້າ ສະບາຍດີໄດ້ເດີ ສະບາຍດີ ສະບາຍດີ. ຂາຍຂະໜົມບໍ່? ເຈົ້າ ຂະໜົມພຽງອັນນີ້? ຂະໜົມໄຂ່ເຕົ່າ. ໂອ້ ຂະໜົມໄຂ່ຂີ້ກ້ຽມກໍໄດ້ວ່າ ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ຖົງເທົ່າໃດນີ້ຮະ? ຖົງ 10 ພັນ. ຖົງ 10 ພັນເນາະ. ເຈົ້າ. ໂດຍ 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 ເບີຍ ເບີຍ ກິນບໍ່ຂະໜົມນີ້? ອໍ ມາ ມາ ມາກິນ ມາກິນ. ເອົາ ມັກຂະໜົມຫຍັງ? ກ້ວຍ ຫຼືວ່າຂະໜົມໄຂ່ຂີ້ກ້ຽມ? ມາເລືອກເອົາໄວ້. ອໍ ມາ ມາ ມາເລືອກເອົາ. ມາ ທາງໜ້າ ມາພີ້ ມາໄວ ມາໄວ ມາກິນຂະໜົມ ເລັວ ມາເລັວ. ເອົາລະກໍໄປໄດ້ ບໍ່ໄດ້ຂອບໃຈເລີຍ. ບໍ່ໄດ້ຂອບໃຈບໍ່? ເອົາ ສະບາຍດີພີ່ນ້ອງກ່ອນ. ສະບາຍດີ ສະບາຍດີ ສະບາຍດີ. ມາ ສະບາຍດີທາງນີ້ ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີ. ໂອ້ ໂອ້ ສະບາຍດີ ສະບາຍດີເອີຍ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ. ເອົາ ມາທາງນີ້ ສະບາຍດີ ສະບາຍດີ. ໄດ້ຊ່ຳນີ້ ເອົາ ມາອ້າຍ ມາເອົາຂະໜົມ. ສະບາຍດີ ສະບາຍດີ. ແມ່ນຫຍັງອັນນັ້ນໃນຄໍເສື້ອຫະ? ເຂົ້າສານ ເຂົ້າສານເນາະ. ໂດຍ ໂດຍ. ເອົາລະດິວ. ຂະໜົມກ້ວຍບໍ່? ເອົາໂຕໃດ? ຮະ? ອັນນີ້ ເຈົ້າຈະເອົາໂຕໃດ? ເອົາໂຕນີ້ບໍ່? ໂອເຄ ຈັກຖົງອະ? ໜຶ່ງ ສອງ ສາມເນາະ. ສາມ. ເອົາ ເອື້ອຍກັບອ້າຍບັດນີ້. ອ້າຍ ເອົານຳແມ່ອ້າຍ. ເອົາແມ່. ພໍແລ້ວ. ພໍບໍ່? ໂອເຄ. ເອົາ ຄືບໍ່ຂອບໃຈເພິ່ນລະບັດນີ້. ຂອບໃຈເດີບ່າວນ້ອຍ. ໂດຍ ຂອບໃຈ ຂອບໃຈ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ໂດຍ ອ່ະ ນີ້ແຫຼະພີ່ນ້ອງເນາະ. ຮະ? ຂອບໃຈບໍ່? ໂອເຄ ຂອບໃຈ ຂອບໃຈ. ບໍ່ເປັນ ໃຫ້ດິວອະ. ອ້າຍ ຂອບໃຈເດີ. ອັນນີ້ ອັນນີ້ ຂອບໃຈ ອັນນີ້ ອັນນີ້ ຂອບໃຈ ຂອບໃຈ ຂອບໃຈເດີ ຂອບໃຈເດີ. ໂດຍ ໂດຍ ອ່ະ ຂອບໃຈ. ພໍດີເປັນເທົ່າໃດອ້າຍ? ສີ່ຖົງເນາະ. ຮະ? ສີ່ຖົງບໍ່? ສີ່ຖົງບໍ່? ເບິ່ງດູຈັກຖົງ? ສີ່ຖົງເນາະ. ສີ່ຖົງ. ພໍດີ 40 ພັນເນາະ. ອໍ ຫຼຸດໄດ້ບໍ່ 50? ຫຼຸດໄດ້ບໍ່ 50? ໂອເຄ ໂອເຄ ເອົາ ດຽວຊິເອົາກິນຖົງໜຶ່ງເນາະພີ່ນ້ອງ. ບໍ່ນັ້ນກໍຊິລອງຊີມເບິ່ງໝາກກ້ວຍກ່ອນ. ກ້ວຍທອດມື້ໃດນີ້? ກ້ວຍທອດ ກ້ວຍທອດມື້ວານ. ອໍ ກ້ວຍທອດເນາະ. ໂອເຄ ໂອເຄ ພໍດີເປັນ 50 ເນາະ. ເຈົ້າ. ບໍ່ມີຖົງຢາງ ອ່ະ ກະຢ່າລະ ໄດ້ຢູ່. ໂອເຄ ໂອເຄ ອ່ະ ເອົາ ຂອບໃຈເດີ. ໂດຍ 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 ໂອເຄ ຂອບໃຈ. ໄປຂາຍຮອດໃສນີ້? ມາແຕ່ໃສ? ຫຶ? ມາແຕ່ພຸ້ນ ເລາະທົ່ວເບິດເລີຍຢູ່ນີ້. ທົ່ວເບິດເລີຍ. ແມ່ນ. ເຈົ້າຢູ່ເຂດໃດ? ເຂດນີ້ບໍ່? ບ້ານໃດ? ເຮົາມາສູ່ເມຍຢູ່ນີ້. ອໍ ເຈົ້າຢູ່ບ້ານໃດ? ຢູ່ບ້ານໄຊຍະມຸງຄຸນ ຢູ່ສະຫວັນ. ໂອ້ ເຈົ້າກໍມາໄກເຕີບເນາະ. ເຈົ້າ ມາຢູ່ນີ້ກໍ 2-3 ປີແລ້ວ. ໂດຍ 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 ໂອ້ 2-3 ປີແລ້ວເນາະ. ເຈົ້າ ເອົາ ຂອບໃຈ ຂອບໃຈ. ຂອບໃຈ. ມີແຕ່ ໂດຍ ບໍ່ໄດ້ຂາຍຂອງກິນບໍ່? ຂາຍແຕ່ຂະໜົມນີ້ບໍ່? ຂາຍແຕ່ຂະໜົມ. ອໍ ໂອເຄ ໂອເຄ ບໍ່ເປັນຫຍັງ. ຊິເຂົ້າໄປໃສບາດນີ້? ເຂົ້າໄປບ້ານຕໍ່. ອໍ ເລາະເບິດແລ້ວບໍ່? ເອົາ ໂຊກດີ ຂາຍໝານໆ ໂຊກໝານເດີ. ໂດຍ ໂດຍ ບາດນີ້ມາຕໍ່ທາງນີ້ຕໍ່ເນາະ. ສະບາຍດີບ່າວຫຼ້າເດີ. ໂດຍ ສະບາຍດີທາງບ່າວຫຼ້າ. ບາດນີ້ກະ ມາເບິ່ງຄືເພິ່ນເຮັດຮົ້ວນີ້ແຫຼະ ເພາະວ່າມັນຫຼາຍມື້ຫຼາຍວັນແຫຼະ ກະຢາກເຮັດໃຫ້ມັນແລ້ວເນາະ. ແມ່ນລະ. ເຮົາຊິເຮັດຂຶ້ນແບບບໍ່ໃຫ້ ເຮັດບາດນີ້ຕໍ່ໄປກະຊິເຮັດບັນໄດກ່າຍຂຶ້ນຫາກັນ ໃຫ້ອ້າຍແກ້ວເຮັດບັນໄດເນາະ. ແມ່ນໆໆ ບໍ່ໃຫ້ຢຽບຮົ້ວເນາະ. ໂດຍ. ບໍ່ໃຫ້ຢຽບຮົ້ວເດີ. ໂດຍ. ເພາະວ່າເຮົາຊິໃຫ້ຊຸມເຈົ້າບຳລຸງຮັກສາເອົາແຫຼະ ເພາະວ່າຕາໜ່າງມັນບໍ່ໄດ້ມາງ່າຍໆໃດ໋. ດິນນອນນີ້ນະມັນໜັກຕົວນີ້ແຫຼະ ດຶງເບືອ. ມັນມີຈັກດວງສຽມຫະ? ມີສອງ. ມີສອງດວງເດ້ເວີຍ ດວງໜຶ່ງຫະ. ໄດ້ຈົກກໍໄດ້ຕົວນັ້ນນະ ຈົກເຈົ້າ ຈົກກວາດຫຼັງໜ້າກໍໄດ້ເດີເວີຍ. ນີ້ ພີ່ນ້ອງເອີຍ ໃຫ້ເພິ່ນເອົາຈົກກວາດທາງໜ້າກ່ອນ. ມັນກໍບໍ່ຍາວປານໃດດອກພີ່ນ້ອງ ຢູ່ປະມານ 3 ແມັດເນາະ. ແມ່ນ ເພາະນັ້ນນີ້ກໍຊີວິດແລ້ວນະ. ຊີວິດແລ້ວ ຊີວິດແລ້ວ ເຫຼືອໜ້ອຍດຽວ. ເດ້ເວີຍ ພຸ້ນໆ ຈົກ. ເອົາສຽມ ເອົາທີ່ສະບາຍໃຈ ເອົາສຽມກໍໄດ້ ເອົາ ເຮັດໃຫ້ມັນຮຽບຮ້ອຍຊະພີ່ນ້ອງເອີຍ ຂ້າມໄປຂ້າມມາຢູ່. ຂຸດເປັນ ມື້ນີ້ກະຂະຫຍັນເປັນພິເສດ ໃຫ້ແກ້ວໃຫ້ເວີຍ ເວີຍເພິ່ນ ຍໍຖິ້ມໄປພຸ້ນ ຂີ້ດິນ ມັນກໍ ນັ້ນແຫຼະ. ຫຍັງມາເນາະ ກິນຂະໜົມເມື່ອກີ້ນີ້ ຂະໜົມໄຂ່ຂີ້ກ້ຽມກິນນີ້ ເດັກນ້ອຍກິນໄດ້ ຜູ້ໃຫຍ່ກິນ ກິນແລ້ວ ແຊບ ແມ່ນກິນແລ້ວເຈັດໂລຍເດ້ແມ່ນ ກິນແລ້ວແຂງແຮງ ເດັກນ້ອຍກິນນີ້ກຳລັງດື້ພຸ້ນ ກິນແລ້ວແຂງແຮງ. ນີ້ພີ່ນ້ອງ ເວົ້າຫຍອກເພິ່ນເດີພີ່ນ້ອງເອີຍເນາະ ສຸດແລ້ວບໍ່? ເລີ່ມກ່ອນ ນີ້ ປະມານນີ້ ປະມານນັ້ນແຫຼະ ລາກຂຶ້ນ ໂອ້ຍ ຄືຕື້ນໜຶ່ງ ເດ້ໆ ບໍ່ຫຼາຍປານໃດ ນີ້ເຮົາເອົາງຸ່ນຕົວນີ້ອອກກໍແລ້ວແຫຼະ ມັນບໍ່ໄດ້ຍາກ ເຮົາແລ້ວກໍເຮົາຕັ້ງຂຶ້ນບາດນີ້ ແມ່ນ ໆ ເຈົ້າຊິໄດ້ຂຸດເສົາຂຶ້ນນຳເນາະ ເສົານີ້ຕ່ຳໂພດບໍ່ຈັກວ່າ ຫຼືແນວໃດ? ເບິ່ງກ່ອນພີ່ນ້ອງເອີຍ ຄັນຝົນຕົກນ້ຳໄຫຼໃສ່ເລື້ອຍໆ ມັນກໍສູງຄືເກົ່າ ຊ່ອຍກັນເຮັດພີ່ນ້ອງເອີຍ ຊາຍແດນເພື່ອນບ້ານ ຊາຍແດນຈອດກັນ ຊາຍແດນ ຕ້ອງຊ່ອຍກັນ. ອ້າຍແກ້ວກໍຍໍຫີນບັກໃຫຍ່ ສູ້ໆ ຊິແລ້ວແລ້ວແຫຼະ ດິນມັນອ່ອນຢູ່ເນາະ ໂດຍ ບໍ່ຍາກດອກພີ່ນ້ອງເອີຍ ຫຼາຍມື້ຫຼາຍວັນແຫຼະ ເຮັດໃຫ້ມັນແລ້ວເນາະ ມັນຈະເປັນຕາເບິ່ງເນາະ ບ່າວນ້ອຍ ແມ່ນ ອີກຢ່າງກໍພາລະກິດຫຼາຍພີ່ນ້ອງເນາະ ເຮັດນັ້ນເຮັດນີ້ ແມ່ນ ມັນກໍແລ້ວ ເພາະວ່າເພິ່ນວ່າງໆ ມື້ນີ້ໃຫ້ເຮັດຕົວນີ້ກ່ອນ ກໍມີຫຼາຍພາລະກິດມອບໝາຍຫັ້ນແຫຼະ ຄືທີ່ເຫັນກັນຫັ້ນແຫຼະພີ່ນ້ອງເອີຍ. ກໍບໍ່ວ່າຊິມີແຕ່ເລື່ອງດຽວ ຖ້າວ່າມີແຕ່ເລື່ອງຮົ້ວເລື່ອງດຽວນີ້ກໍຊິອາດຊິແລ້ວຢູ່ ແຕ່ມີຫຼາຍເລື່ອງເຂົ້າມາພີ່ນ້ອງເນາະ. ນີ້ມັນໜັກນຳຫີນຕົວນີ້ ທາງນ້ອງໆ ເພິ່ນຫຍອກກັນເລັກຢູ່. ດຶງ ໂອ້ຍ ໂອ້ ນີ້ຂຶ້ນແລ້ວ ໂອ້ ກ້ອນທອງກໍມີບາດນີ້ ຕາຍ ໄປຕົ້ມ ຊິແລ້ວແລ້ວລະ ອັນນ່າ ຂວັດເອົາຕະປູໃນຫັ້ນນະອອກ ມີຕະປູດອກ ແມ່ນ ດຶງບໍ່ໄປແລ້ວ ຖ້າບໍ່ ອາດຈະມີແຕ່ຂຸດອອກອີກຈັກໜ້ອຍ. ຕະປູງັດອອກ ມັນດຶງບໍ່ໄດ້ເດ້ ຄາຕະປູ. ມື້ນີ້ກະຊຸມເພິ່ນວ່າງໆ ພໍດີເລີຍພີ່ນ້ອງເອີຍ ໃຫ້ຊຸມເພິ່ນເຮັດໃຫ້ມັນແລ້ວເນາະ. ແມ່ນ ປົດຫຼັກຕົວນີ້ອອກກໍປຸດ ລຽບຮ້ອຍແລ້ວ ປົດຕະປູຫຼັກນີ້ນະ ແລ້ວກໍດຶງຂຶ້ນໄປຍາວເລີຍບາດນີ້ ຍາວດອກ. ຄືຊິອອກແລ້ວຕະປູເນາະ. ຂຸດເຈື່ອນອອກມາໂລດ ເອົາໄປ. ບໍ່ໄດ້ມີແຕ່ຕະປູອອກເດ້. ບໍ່ມີກໍຮື້ຂຶ້ນເນາະ. ບໍ່ມີບໍ່? ລອງດຶງເບິ່ງດູ ຄັນມັນດຶງບໍ່ໄດ້ຈັ່ງຂຸດໃໝ່. ປາກຊະກ່ອນສຽມ ລອງດູ. ໂອ້ ຍັງຄາຕະປູລຸ່ມບໍ່ຈັກ. ມາລອງດຶງຂຶ້ນດູ ສອງຄົນນະ. ບໍ່ມີບໍ່ຕະປູນະ ເອົາເວີຍ ບໍ່ມີບໍ່? ບໍ່ມີ ບໍ່ມີ ດຶງຂຶ້ນເອົາ. ສາມຄົນເລີຍ ໃສ່ ເອົາສາມ ສີ່ຄົນມາ. ເດ້ ຂຶ້ນເລີຍ ຂຶ້ນເລີຍ. ໄປລະ ໄປລະ. ເອົາ ອຶບ ເອົາ ອຶບ ດຽວມາຄາຕົວນັ້ນ ໜຶ່ງ ສອງ ສາມ ສີ່ ເອົາ ເອົາ ໜຶ່ງ ສອງ ສາມ ອຶບ ໄດ້ ຂຶ້ນລະ. ໂອ້ ໂອ້ ຂຶ້ນລະ. ໂອ້ ໂອ້ຍ ເປື້ອນພໍດີເລີຍ. ເອົາ ຂຶ້ນ ເອົາ ໜຶ່ງ ສອງ ສາມ. ແລ້ວລະບັດນີ້ ໄດ້ ເອົາ ໄດ້ການແລ້ວບັດນີ້ ໄດ້ການ ໄດ້ການ. ໂອ້ ເດີໆ ຢຽບໝາກຫີນ. ໂອ້ ຂຶ້ນລະ ຂຶ້ນລະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຄາຕະປູບໍ່? ຢູ່ ຢຸດ ປະ ປະ ດຶງຕົງ ດຶງຕົງມາ. ນີ້ ດຶງບັງນີ້ບັດນີ້ ດຶງຕົວນີ້ບັດນີ້. ນີ້ ນີ້ ມາ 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 ສີ່ຫ້າແຮງ ສີ່ຫ້າແຮງມາ ສີ່ຫ້າແຮງມາ ໜຶ່ງ ສອງ ສາມ. ເຮີ້ຍ ເອົາ ຕົວນີ້ຄືບໍ່ຕິງ ໜຶ່ງ ສອງ ສາມ. ໂອ້ ບໍ່ໄດ້ ບໍ່ໄດ້ ຕົວນີ້ຄາຕະປູບໍ່? ເອົາ ຂຸດ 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 ຂຸດກ່ອນ ຂຸດກ່ອນ. ຄາຕະປູເລີຍ. ກ້ອນຫີນໃຫຍ່ເດ້ຢູ່ນີ້. ໂອ້ ຍັງມີກ້ອນຫີນໃຫຍ່. ໂອ້ ຂຸດສາດລົງມາພີ່ອ້າຍ. ສະບາຍດີບ່າວພອນ. ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດອາການທາງອັນ ໄດ້ຍິນຂ່າວວ່າທາງແມ່ເຈົ້າ ຄືເກົ່າຫັ້ນລະ. ເພາະວ່າເປັນກ້ອນທີ່ຕັບຄືເກົ່າ. ໂອ້ຍເນາະ ສູ້ລູກເດີ. ຂະໜາດ 2.2 ເຊັນ. ໂດຍ ໂດຍ 2.2 ເຊັນ ເນາະ ກະມີຂ່າວບໍ່ຄ່ອຍດີນຳທາງບ່າວພອນເພິ່ນ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ສູ້ເດີ. ກະສູ້ຕໍ່ໄປນັ້ນແຫຼະ. ແມ່ນໆໆ ເຮົາກະປອບໃຈເພິ່ນຢູ່ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິເຮັດຈັ່ງໃດເນາະ ກະໄດ້ແຕ່ປອບໃຈເພິ່ນນີ້ແຫຼະເນາະ. ກະສູ້ຕໍ່ໄປບ່າວພອນເອີຍເນາະ. ເພິ່ນກະວິນິດໄສອອກມາແລ້ວເນາະ ວ່າເປັນຫຍັງບໍ່ຮູ້ຢູ່ບໍ່? ກະໜ້າຈະເຂົ້າຂ່າຍເປັນມະເຮັງ. ໂອ້ ອີ່ຫຼີເລີຍ. ເອົາເລີຍ. ເພາະວ່າມັນກໍຕ້ອງເຂົ້າຄ່າຢູ່ແລ້ວ ເພາະວ່າເປັນກ້ອນທີ່ຕັບເນາະ ກ້ອນທີ່ຕັບ ແລ້ວບວກດ້ວຍອັນນ້ຳໜັກລົດ ແລ້ວກໍບວກດ້ວຍອັນນ່າ ກິນເຂົ້າບໍ່ແຊບ ນອນບໍ່ຫຼັບ ອີ່ຫຍັງປະມານນີ້ ແທບຈະບໍ່ໄດ້ກິນເຂົ້າ ນອນບໍ່ຫຼັບ. ກະເພິ່ນເມືອກະທັນຫັນເນາະ ວ່ານ້ອຍມື້ນັ້ນ. ແມ່ນ. ເພິ່ນບໍ່ໄດ້ອັນສອບຖາມເນາະ. ແຕ່ວ່າອາການກະຄືຄົນປົກກະຕິແຫຼະ ແຕ່ວ່າເມື່ອຍເຈັບ ກໍໄປກວດເບິ່ງຊື່ນະ. ອໍ ແລ້ວກໍຈ່ອຍຜອມລົງຊີ້ເນາະ. ແມ່ນ ນ້ຳໜັກລົດລົງ ນ້ຳໜັກກໍລົດລົງ. ກິນເຂົ້າບໍ່ແຊບ ເປັນໄດ້ປະມານ ເກືອບປີແລ້ວລະ. ເປັນ ເພິ່ນເປັນເກືອບປີແລ້ວ ເພິ່ງຈະພາກັນໄປຫານີ້ບໍ່ ຫຼືວ່າເພິ່ນເຈີອັນກ້ອນມື້ວານນີ້? ກໍບໍ່ແລະ ເຈີກ້ອນນະ ຕັ້ງແຕ່ບ່າວພອນອັນ ຕັ້ງແຕ່ກ່ອນສົງການນະ. ໂອ້ ທີ່ພາໄປກວດໂຮງຄລີນິກແຫ່ງໜຶ່ງຫັ້ນນະ. ກໍໄດ້ພໍ້ກ້ອນ. ໂດຍ ເອົ້າ ຈັ່ງໃດກໍຢ່າເດີ ສູ້ຕໍ່ໄປພີ່ນ້ອງເອີຍ ອັນມີບັນຫາແລ້ວເນາະ ທາງບ່າວພອນກໍໄດ້ ທີມງານຂອງເຮົາກໍໄດ້ເນາະ ທາງບ່າວພອນເພິ່ນກໍຄາວຽກຄາງານ ອັນເຮົາກໍເຈົ້າຂຶ້ນມາແລ້ວເນາະ. ແມ່ນໆ ວ່າຊິພາກັນໄປອີກ. ອັນນີ້ມັນລື່ນເນາະ ອັນນີ້ຢ່າລົງໄດ້ ມັນລົງ ແລ້ວບັດ ເຮັດໄດ້ ມັນຄາໝາກຫີນບໍ່? ສູ້ຕໍ່ໄປບໍ່ພໍເດີ. ສົງໄສມັນຄາໂຕນີ້ແຫຼະ ເມື່ອກີ້ນີ້ມັນດຶງບໍ່ຂຶ້ນນະ. ໄປ ໄປ ພ້ອມເບິ່ງ ພ້ອມເບິ່ງບໍ່? ມາ ມາ ມາເດີ ມາເດີ ລອງເບິ່ງ ໜຶ່ງ ສອງ ສາມ ແມ່ນລະ ດີຄາໝາກຫີນໜ່ວຍນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ດຽວໆ ໃກ້ແລ້ວ ໃກ້ແລ້ວ ຊິຂຶ້ນແລ້ວ. ນີ້ນະ ອຸ້ມດິນບໍ່? ນັ້ນນະ. ມັນຄາອັນດຽວນີ້ລະ ເອົາໂຕນີ້ ກ້ອນຫີນໃຫຍ່ນັ້ນລະ ເຂົາວ່າຄາໂຕນີ້. ໂອ້ ກ້ອນຄຳພີ່ນ້ອງເອີຍເນາະ ຄາກ້ອນຄຳ ຄາກ້ອນຄຳກ້ອນດຽວນີ້ ເອົ້າ. ກ້ອນດຽວນັ້ນລະນີ້. ແມ່ນ. ກໍໂຕນີ້ກໍໄດ້ນີ້ ມັນໄດ້ເບິດລະຊຸມນີ້ນະ. ອຸ້ຍ ຄືຍາດຢູ່ນີ້ ເອົາຈົກມາງ່າຍເບິ່ງບໍ່? ເອົາຈົກມາງ່າຍເບິ່ງ ອ້າຍແກ້ວ. ເອົາໂຕນີ້ກໍໄດ້ ກ່ອນຈົກ ເອົາ ຕິ ເອົາ. ເອົາ ປ່ຽນກັນ ປ່ຽນກັນ. ເອົ້າ. ນີ້ມັນແຂງເນາະ ເອີ ເຮັດເບິ່ງ ໄດ້ ໄດ້. ໂອ້ ໂອ້ ຕິງຢູ່. ໂອ້ ໂອ້ ຫາ ກ້ອນຫີນໃຫຍ່ໂຕນີ້ນະ. ບໍ່ ຫາໄມ້ໃຫຍ່ໆມາ. ໂອ້ ຕະແກະສຳເລັດ ເອົາ ໄດ້ ຖ້າແລ້ວລະກະອັນຕອກຕະປູເລີຍເດີ ດຶງຂຶ້ນມາລະກະເຂັງຂຶ້ນມາໃໝ່ເບິດ ເອົາຂຶງໃໝ່ ຕອກຕະປູໃໝ່ເບິດພີ່ນ້ອງເອີຍ. ອໍ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ ກ້ອນຄຳພີ່ນ້ອງເອີຍເນາະ ສະເພາະຈະບໍ່ຂຶ້ນ. ມີແຕ່ເຫຼືອໂຕນີ້ແຫຼະນີ້. ຊິເຮັດໄດ້ລະ ວາງແຜນນີ້ ມີແຕ່ວ່າສັບໄດ້ບໍ່? ໃຫ້ມັນຂາດເຄິ່ງ. ເອີ ຄ່ອຍໆສັບໄປ ສະກັດເອົາ ເອົາປ່ຽນກັນສະກັດແຫຼະ. ລອງບໍ່ຈັກ. ມີແຕ່ເອົາຈົກມາສັບເອົາພີ່ນ້ອງ ເອົາສຽມມັນອ່ອນ. ເຮົາຊື້ໄວ້ໃຫ້ເພິ່ນລົດຈົກມັນເນາະ. ແມ່ນ. ຕ້ອງໃຊ້ປະໂຫຍດນະ. ໂອ້ ແຂງເນາະ. ແຂງເດ້. ແຂງອີ່ຫຼີພີ່ນ້ອງເອີຍ. ໂອ້ ຊິດັງປິງໆ. ແຂງຄືດິນຢູ່ບໍ່? ບໍ່ ເບ້ຍກຳລັງຂັບລົດຈົກມາຢູ່ ຫຼົບ ຫຼົບ ຫຼົບ. ໂອ້ໂຫ ໜີກ່ອນເດີ ໜີກ່ອນເດີ. ນີ້ດຽວ. ດຽວ ດຽວ ເອີ. ໜີກ່ອນ ຢ່າໝາກຈົກຫຼູດ. ລະວັງເດີ ລົດຈົກກັນດ້າມຫຼູດໄປ. ໂອ້ ເອົາໄປທາງຂ້າງໆກ່ອນ. ແຂງຄືຫີນຢູ່ເນາະ. ແຂງຄືຫີນອີ່ຫຼີເນາະ. ບໍ່ແມ່ນຫີນບໍ່ລະ? ດິນ. ດິນເນາະ. ນີ້ອອກແລ້ວ ລົດຈົກແກວ່ງຫົວແລ້ວພີ່ນ້ອງເອີຍ. ລົດຈົກແກວ່ງຫົວ. ແຂງບໍ່ໄດ້. ແຂງກໍແຂງຄືຫີນອີ່ຫຼີວ່າຊັ້ນ. ນີ້ເຮົາກຳລັງຂຸດຫີນຢູ່ ຫຼືວ່າຂຸດຫຍັງຢູ່ນີ້? ບໍ່ ມີແຕ່ນີ້ແຫຼະນະ. ເອົາໄປຊີ້ກໍໄດ້ນີ້ ຊຸມເຈົ້າມາຂຸດພັງນີ້ ນີ້ໆ ຫຼົບພັງນີ້ເດີ. ເອົາມາຂຸດພັງນີ້ ນີ້ໆ ພັງນີ້ກໍຂຶ້ນແຫຼະ ເອີ. ເອົາລອງນີ້ ຄືແໜ້ນແທ້ວະ. ມັນແຈບເລີຍເດ້ເຮີ້ຍ. ຄາໝາກຫີນ ສົງໄສຕິດຕະປູຢູ່ລ່າງ ຕິດຕະປູຢູ່ຂ້າງລ່າງພຸ້ນແຫຼະ ດິນໜຽວແຫຼະ. ເປັນໄດ ຄາດຕະປູບໍ່? ເອົາສຽມງັດອອກໄດ້ບໍ່? ຕະປູ ເສົານັ້ນກໍໜ້າຈະຄາດຕະປູ. ຄາດຕະປູ. ໂອ້ ຝົນກໍຕົກແລ້ວພີ່ນ້ອງເອີຍ ຜູ້. ເອົາ ລອງເບິ່ງດູນີ້. ຝົນແລ້ວບໍ່? ຝົນແລ້ວບໍ່? ໂອ້ຍ ຝົນມາຂຶ້ນຕົວນີ້ ຕົວເລີຍເວີຍ ມາ. ໂອ້ ໂອ້ ອຸ້ຍ ອຸ້ຍ ພຽມມາເອົາທາງນີ້ກ່ອນບໍ່ ຫຼືວ່າທາງນັ້ນກ່ອນ ຫຼືຈັ່ງໃດ? ບໍ່ແມ່ນຕາໜ່າງຂຶ້ນພີ່ນ້ອງເອີຍ ຄົນລະຊິຂຶ້ນບາດນີ້. ແຕ່ເຂົາວ່າບໍ່ຂຸດໝົດນີ້ບໍ່ອອກ ບໍ່ ແມ່ນ ຕ້ອງໄດ້ຂຸດເບິດເລີຍ ເຂົາຊິໄດ້ຂຸດເບິດ ຕ້ອງໄດ້ຂຸດເບິດເລີຍກ່ອນ. ໄປ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຄົນຕົ້ມພີ່ນ້ອງເອີຍ. ກໍນັ້ນຕາໜ່າງຊຸດນີ້ກໍຊຸດພຽງນີ້ແລ້ວນີ້. ເພາະວ່າມັນຕ້ອງລໍໃຫ້ແຫ້ງບໍ່ ຫຼືໃດ? ຝົນກໍຊິຕົກລົງມາອີກແລ້ວພີ່ນ້ອງເອີຍ. ໃຫ້ມັນຖາງເບິດເລີຍບໍ່ ໃຫ້ມັນໂກນເບິດເລີຍ. ຕັດພາບ ມັນຖາງ ໃຫ້ມັນຖາງອອກເນາະ. ນ້ຳມັນຊິໄຫຼລົງ ມັນໄຫຼລົງເລີຍຮະ. ມັນຕ່ຳເນາະ ຄົນໃໝ່ມັນນ້ອຍເນາະ. ອໍ ລວມໝົດລະຄົວບັດນີ້ ເປັນອຸປະສັກເລີຍບັດນີ້ ຕົກໃສ່ເນາະ. ແຕ່ຕອນຝົນບໍ່ທັນຕົກເຮົາເຮັດນີ້ ພໍດີກຳລັງດີເນາະ. ແຕ່ວ່າຊິວ່າບໍ່ວ່າງອີກ ເຮີ້ຍ ເອົາສຽມມາຊ່ອຍກັນ ສຽມເປົ່າ. ໂອ້ ພີ່ນ້ອງເອີຍ ໄປກ່ອນເດີພີ່ນ້ອງເດີ ເຂົ້າມາແລ້ວ. ເພາະວ່າຟ້າຮ້ອງຝົນຕົກແລ້ວພີ່ນ້ອງເນາະ. ກໍມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ. ໂອ້ ໄປກ່ອນເດີບັດນີ້ເດີ. ອ້າຍ.